ໂອ້ ມື້ຄືນນີ້ແຮງໄຮຫຼາຍກວ່ານີ້ ດຽວມັນເຮັດບຸບບັບ ບຸບບັບ ບຸບບັບ. ມັນອອກມາແທ້ນີ້ນີ້ບໍ່? ມາຄືນນີ້ຄັນວ່າເອົາເປັນຮ້ອຍເພິ່ນວ່າ. ບັດນີ້ເຮົາສະແລ້ວລຽບຮ້ອຍ ບັດນີ້ເຮັດຈັ່ງໃດແລ້ວບັດທີນີ້? ເຂົ້າເອົາບໍ່ໄດ້ພີ່ນ້ອງເອີຍ ພາກັນຈົກ ພາກັນຂຸດນີ້ເນາະ. ຂັ້ນຕອນທຳອິດມັນກໍຕ້ອງໄຕ່ໂຄມກ່ອນເນາະ ເຂົ້າໄປ. ເອົ້າ ບັດອອກບໍ່ໄດ້ເດ້ຫັ້ນ. ບໍ່ແມ່ນໝົດຂີ້ຕົມແລ້ວ ບໍ່? ຂີ້ຕົມໝົດຫັ້ນ ມີແຕ່ຂີ້ຕົມ. ເອັດຊິໄດ້ບໍ່ສັດ? ເອົ້າ ດຽວຂ້ອຍໄປເອົາຖົງແຍງກ່ອນເດີ. ເອົາອອກມາແລ້ວ ປາໄຫຼ ປາໄຫຼ. ຈົນສຸດສາຍຕາ ແນມໄປທາງໃດກະ ໂອ້ຍ ຫຼັງຝົນຕົກພີ່ນ້ອງເອີຍ. ມື້ຄືນນີ້ເຮົາກໍໄດ້ມາທາງເຂດນີ້ແຫຼະ ມາຫາຢູ່ຫາກິນຄືເກົ່າ. ມາອີກມື້ນີ້ ມານຳປາເພິ່ນ. ມື້ຄືນນີ້ວ່າເຫັນຫຼາຍຂະໜາດ ໃນບຸຍນີ້ເພິ່ນວ່າ ວ່າຊິເອົາຄືນນີ້ ແລ້ວກໍເລີຍບໍ່ເອົາ ກໍເລີຍພາກັນເມືອ. ບັດມາຮອບເຊົ້ານີ້ ພັດວ່າມີອີ່ຫຍັງລະ ມາອັນນີ້ອອກກ່ອນ ຈັກປາອອກ ຈັກຄົນເຈາະອອກ ໂຕເພິ່ນອັດໄວ້ ຕັນໄວ້ມື້ວານນີ້ ຄືນນີ້ນະ. ອັດຄົນດີງາມຂະໜາດອັດ ວ່າເຫັນແຕ່ປາດຸກ ເຫັນໜວດປາດຸກຂະໜາດ ມັນຂຶ້ນມາຄືນນີ້ ເພາະວ່າມີຝົນແດ່ ມາຫຼາຍຄົນມື້ຄືນນີ້. ອັນນີ້ຄັນມັນອອກນີ້ ອອກແທ້ນີ້ນີ້ ອັນນີ້ຂີ້ຕົມມັນຫຼາຍນີ້ ບໍ່ໄດ້ແລ້ວປານີ້. ມາມື້ນີ້ກໍອຸປະກອນມີຫຼາຍຢ່າງຢູ່ ເອົາແຫເອົາມອງມາ ແຕ່ບໍ່ຮູ້ວ່າຊິເຂົ້າໃນບຸຍນີ້ໄດ້ຫຼືບໍ່ ເພາະວ່າມັນແຄບເດ້. ມີປາຢູ່ ມັນແຄບ ແຕ່ວ່າປານີ້ກໍຍັງຢູ່ ຢູ່ນີ້ ແຕ່ວ່າຄືນນີ້ເພິ່ນເຫັນນີ້ຫຼາຍຄັກຢູ່ນີ້ ເພິ່ນວ່າ ມີແຕ່ຊິສະນ້ຳອອກ ບໍ່ຮູ້ວ່າຊິເຂົ້າໃນບຸຍນີ້ໄດ້ຫຼືບໍ່. ມາໂຄມບໍ່? ເອົາ ໄຟໂຄມກໍມາບັດນີ້ ສ່ອງວ່າມັນຢູ່ເລິກຢູ່ຂ້າງໃນ. ເຫັນບໍ່? ຫັ້ນເດ. ຫຼາຍບໍ່? ກໍຊິຫຼາຍເຕີບຫັ້ນແຫຼະ. ປາບ່ອນບໍ່ຫັ້ນນະ? ປາແຫຼະບ່ອນ. ບໍ່? ໂອ້ ມື້ຄືນນີ້ແຮງໄຮຫຼາຍກວ່ານີ້ ດຽວມັນເຮັດບຸບບັບ ບຸບບັບ ບຸບບັບ. ມັນອອກມາແທ້ນີ້ນີ້ບໍ່? ເອີ ມັນອອກມາແທ້ແຈ້ນີ້. ໂອ້ ນ້ຳມັນຫຼາຍເດ້ ແທ້ນີ້. ໂອ້ ບ່ອນນີ້ບໍ່ມີດອກ. ຂ້ອຍອັນນັ້ນ ຂ້ອຍຈົກເອົາຂີ້ຕົມມາອັດໃສ່ນີ້. ຄາດວ່າມີຄົນເຫັນ ຄັນຊັ້ນມີຄົນເຫັນເຂົາຈົກອອກ. ຈັກ ບາງທີເຂົາເອົາເດ້ຄືນນີ້. ໂອ້ ຂ້ອຍອັດເຕັມເລີຍນີ້. ເຕັມນີ້ ອັດ. ເອົາ ມັນສັກອອກບັດນີ້. ບຸຍມັນເປັນສອງຊັ້ນເດ້ ບາງຫັ້ນມີບ່ອນກາງ ແລ້ວກໍບ່ອນນີ້ ສະນ້ຳອອກ ແລ້ວກໍຊິມາສ່ອງເບິ່ງທາງນີ້ ມີປາບໍ່? ຈັ່ງໃດຊິເຂົ້າໄດ້? ມັນເປັນຂຸມຢູ່ຂ້າງໃນນະ. ໂອ້ ນ້ຳມັນບໍ່ລົງງ່າຍ. ມັນເປັນຮູເປັນນີ້ ນີ້ເດ້ ນີ້ກໍແມ່ນເບິດປານີ້. ເອີ ນີ້ ທາງນີ້ ຮູນີ້ກໍມີປາ. ເອີ ຮູປາ ຮູອຽນ. ໂອ້ ປາດຸກ ໄດ້ຊິເອົາໄດ້ຢູ່ໃນ. ໂອ້ ຫຼາຍຢູ່ ແຕ່ວ່າບັນຫາຊິເອົາໄດ້ຫຼືບໍ່? ຫຼາຍຢູ່ປານີ້ ບັນຫາເຮົາຊິເອົາໄດ້ຫຼືບໍ່ເທົ່ານັ້ນແຫຼະ. ຊິເຂົ້າ ຂົ້າບຸຍບໍ່ໄດ້ ນີ້ມັນແຄບ. ມັນແຄບຫຼາຍ ມອງເອົາກະໄດ້ ຢູ່ໃນນີ້. ນ້ຳມັນອອກຊ້າ ເຈາະນ້ຳ ລະບາຍນ້ຳອອກ ຕ້ອງເຂົ້າໄປໃນຄັກແນ່. ຊິເຂົ້າໄປເລິກໄດ້ອອກບໍ່ໄດ້. ມັນເປັນວັງຢູ່ໃນ ມັນເປັນຂຸມແຕ່ວ່າ ຫຼືວ່າມັນພຽງ? ຮະ? ບໍ່ຮູ້ຄືກັນ. ເຫັນນ້ຳມັນບໍ່ຢາກອອກມາ ມັນຕື້ນໆ. ແຖວແຈ້ເດີ ມັນມີປາ ບ່ອນມັນເປັນຂຸມເປັນບໍ່. ມັນສອນປາ ບັດໂຕຊິເອົານີ້ຕິ. ໂອ້ ມື້ຄືນນີ້ຕິ ຊິເຂົ້າໄປເລິກເດີ. ມັນອອກມານີ້ແຫຼະ ຄັນມັນອອກມານີ້ປານີ້. ໄປເລີຍ ອອກມາເລີຍ. ອັນນີ້ຊິອອກມານີ້ບໍ່ແມ່ນປາເດ້ ຄົນຊິອອກມາກ່ອນ. ເອົາ ຍັງຈະຂວດດິນອອກເລີຍບໍ່? ມັນເປັນຮ່ອງ. ຊິເອົາຄືນນີ້ແຮງຍາກ ເອົາບໍ່ໄດ້ເລີຍ. ເສຍດາຍປາມື້ຄືນນີ້ຄືມັນຫຼາຍ ບັດມາຈັກຜູ້ໃດມາເຈາະ. ເຈາະອອກກ່ອນ. ປາເຈາະເອງບໍ່? ບໍ່ວ່າຕິປາຊິເຈາະອອກ. ຈັກແຫຼະ. ເຈາະເຮັດຮູທາງອອກ. ບັດປາມັນຫຼາຍ ມັນເຮັດຈັ່ງຊັ້ນເນາະ. ມັນອອກແທ້ນີ້ ນີ້ເອົາຍາກ ເອົາບໍ່ໄດ້ເລີຍ ຂີ້ຕົມມັນຫຼາຍນີ້ແທ້ນີ້. ຍັງຊິເຂົ້າໄປອີກບາດນີ້. ງ່າຍໆ ກວ່າຊິໄດ້. ມາດູທາງນີ້ອີກ. ນີ້ປາມັນແລ່ນຂຶ້ນມານີ້ອີກ. ເດ້ ປາດຸກ. ນີ້ໆ ປາດຸກ ປາດຸກມັນລອຍຂຶ້ນມາ. ນ້ຳກໍບໍ່ເລິກບໍ່ນີ້. ໂອ້ ມັນເລິກຢູ່ໃນນີ້ ຮຸ່ນເອີຍ ມັນເລິກຢູ່ໃນນີ້. ຢ່າຊິເຂົ້າມາຫຼາຍໂພດເດີ ອອກບໍ່ໄດ້ເດີ. ໂອ້ຍ ເສຍດາຍພີ່ນ້ອງເອີຍ ຄືນນີ້ເອົາເມືອກ່ອນນະ. ມັນມີຮູອອກຮູອ້ຽນອີກຫຼາຍເດ້ຢູ່ນີ້ ຮູປາໄຫຼຢູ່ທາງໃນ. ຮູອ້ຽນບໍ່? ນີ້ປາບອນ. ຈັກໜ້ອຍຈັ່ງເອົາແຫເຜົາຈະມາຕຶກຫາເບິ່ງ. ອອກຫຼາຍນະ ມື້ຄືນນີ້ມັນອອກເນາະ. ຕອນພວກຂ້ອຍມານ້ຳບໍ່ຫຼາຍດອກແຖວນີ້. ບໍ່ຫຼາຍບໍ່? ຕອນພວກຂ້ອຍມາເຍືອງໜູຫັ້ນ. ເອົາຂີ້ຕົມອອກບາດນີ້. ກວ່າຊິສະນ້ຳອອກໄດ້. ນ້ຳກໍບໍ່ຫຼາຍປານໃດ ຄັນວ່າຊິສະຄືນນີ້ເນາະ ແຕ່ວ່າບັນຫາເຮົາຊິເຂົ້າໄປໄດ້ບໍ່ເທົ່ານັ້ນເອງ. ຄ່ອຍສະແຫຼະ ເພາະວ່ານ້ຳມັນອອກຊ້າ ເຮົາເຂົ້າໄປໃນບໍ່ໄດ້. ຂີ້ຕົມກະເລິກ ຂີ້ຕົມພິລຶກພິໂລ. ມາແຖວກາງນີ້ກໍພຽງຫົວເຂົ່າ ເພື່ອນປາຍ. ເບິ່ງ ເບິ່ງປາ ເບິ່ງປາ. ຍັງ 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 ຍັງບໍ່ບົກ ນ້ຳມັນຄ່ອຍໄຫຼ. ບັດທີນີ້ສະອອກແລ້ວ ບັດນີ້ພັດເອົາບໍ່ໄດ້ພີ່ນ້ອງເອີຍ ມຸດເຂົ້າບຸ້ຍນີ້ບໍ່ໄດ້ ກໍເລີຍວ່າຈຳເປັນຕ້ອງໄດ້ຂຸດເຄິ່ງກາງ ລະຫວ່າງກາງໝ່ອງນີ້ ເພື່ອຊິເຮັດເປັນບ່ອນເຂົ້າ. ຈະເຫັນກົບບໍ່ເມື່ອກີ້ນີ້? ໃຫຍ່ເຕີບບໍ່? ໃຫຍ່ເຕີບ. ເພາະວ່າທາງນັ້ນກະສົນບຸ້ຍອີກເບື້ອງໜຶ່ງ ເບື້ອງນີ້ກະສົນທໍ່ອີກເບື້ອງໜຶ່ງ ສົນທໍ່ບຸ້ຍຫັ້ນແຫຼະ ແລ້ວກະຊິເຂົ້າທາງນີ້ນຳແດ່. ສະອອກແລ້ວເຂົ້າບໍ່ໄດ້ບັດນີ້ ງານໃຫຍ່ຕິບັດນີ້ ມັນແຄບຫຼາຍ. ໂອ້ ປາຢູ່ໃນນະ ມັນແຄບ ຄວາມສູງນີ້ກໍຊິປະມານຢູ່ 40 ເຊັນນະ ກັບໜ້າດິນນີ້. ກໍເລີຍວ່າຈຳເປັນຕ້ອງໄດ້ຈົກເຄິ່ງກາງ ຊິເຂົ້າທາງນັ້ນເຂົ້າທາງນີ້. ແຕ່ວ່າບໍ່ຮູ້ວ່າຊິຈັບປານີ້ໂດຍວິທີໃດ ມັນມີແຕ່ປາດຸກຢູ່ຂ້າງໃນ. ງານນີ້ຊິບໍ່ໄດ້ເອົາກ້ອງເຂົ້າໄປນຳເລີຍ ເພາະວ່າມັນມືດເລີຍ. ເອົາໃສ່ໂຄມບໍ່ເຂົ້າໄປເນາະ? ຄັນບໍ່ໃສ່ໂຄມບໍ່ເຫັນຮຸ່ງ. ຊິໄດ້ໃສ່ໄຟໂຄມໄດ້ງານນີ້. ຜັດປ່ຽນກັນເຂົ້າໄປເຂົ້າແລ້ວພີ່ນ້ອງມື້ນີ້. ໂອ້ ໄດ້ໃສ່ໄຟໂຄມບໍ່ໄດ້. ເບິ່ງສະພາບໂຕນີ້ກໍໄດ້ ສ່ຳໃດ. ເສຍດາຍຄືນີ້ ຄັນວ່າມາເອົານີ້ໄດ້ເປັນຮ້ອຍ ຄັນວ່າເອົາ ແຕ່ວ່າເຮົາສອງອ້າຍນ້ອງເຮົາເມືອກ່ອນມື້ຄືນນີ້ ພັດພາກັນເມືອ ບັດມາຕອນເຊົ້າມື້ນີ້ ພັດມີແນວມາເຈາະມານີ້ອອກກ່ອນ ຫຼຸດອອກ. ມື້ນີ້ກໍຊິເອົາວ່າຊິໄດ້ສ່ຳໃດກໍຍັງບໍ່ຮູ້ເດ້ ແຕ່ວ່າຕອນນີ້ກໍຫຼາຍເຕີບແລ້ວຢູ່ໃນຄູເຮົາ. ພີ້ ໃນຄູເຮົາກໍຫຼາຍເຕີບ ມີແຕ່ປາດຸກກຳລັງໂຕພໍດີ. ຜັດປ່ຽນກັນຊິເຂົ້າໄປ. ບໍ່ໄດ້ເປັນຂ້າລາຊະການ ໜ້າຕາບໍ່ດີສ່ຳເຂົາ ອາຊີບຫາແລງກິນເຊົ້າ. ແອະ ມັນແມ່ນຢູ່ບໍ່? ຈັກແລ້ວ. ເປັນຜູ້ບ່າວໄທບ້ານປອນປອນ. ພີ້ໃດ ໃນນີ້ພີ່ນ້ອງເອີຍ ຖືວ່າໝານຢູ່. ນ້ອງຊາຍເພິ່ນພາມາຄືນນີ້ ຄັນວ່າເອົາເປັນຮ້ອຍເພິ່ນວ່າ. ປາມັນຫຼາຍອີ່ຫຼີຄືນ. ບັດມາເຊົ້າຈັກຜູ້ໃດອີກມາເຈາະ. ບັດນີ້ເຮົາສະແລ້ວລຽບຮ້ອຍ ບັດນີ້ເຮັດຈັ່ງໃດແລ້ວບັດທີນີ້? ເຂົ້າເອົາບໍ່ໄດ້ພີ່ນ້ອງເອີຍ ພາກັນຈົກ ພາກັນຂຸດນີ້ເປັນຮູ ຊິໃສ່ໄຟໂຄມສ່ອງເດ້ ຖ່າຍເອົາ ຊິໃສ່ໄຟໂຄມສ່ອງເຂົ້າໄປໃນ ຜັດປ່ຽນກັນ. ເບື້ອງນີ້ເຂົ້າໄປແລ້ວ ຍັງແຕ່ເບື້ອງນີ້ມັນແຄບ. ນີ້ບໍ່ແມ່ນສອງແຄບທັງໝົດ. ໂອ້ຍ ມັນຄືສອງແຄບຮູບຸ້ຍ. ປາກະເດີດບໍ່ເອົາເນາະ. ບໍ່ເອົາແລ້ວ. ອັນນີ້ຈັກຊິເອົາອອກວິທີໃດ ແຕ່ວ່າຊິລອງເຂົ້າເຄິ່ງໂຕກ່ອນ. ຄ່ອຍນີ້ໄດ໋ ບັດແບບນີ້ໄດ໋ ມັນເຂົ້າໄປ ບັດອັນນັ້ນໂຕຈະຊິຢູ່ໃນນັ້ນ. ໂອ້ ມັນຍາກເລີຍ ຄ່ອຍຊິເອົາອອກເຈົ້າ ເນາະ. ຂັ້ນຕອນທຳອິດມັນກໍຕ້ອງໄຕ່ໂຄມກ່ອນເນາະ. ເຂົ້າໄປ ບັດຊິຂຶ້ນແນວໃດ ບັດນີ້ເຮົາຊິຂຶ້ນມາບັດນີ້. ເອົ້າ ອັນນີ້ ອ້າວ ທ່ານີ້ມັນກໍບໍ່ໄດ້ເດ້ເຮີ້ຍ. ອ້າວ ໂອ້ຍ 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 ແອວຫຼັ້ນປຸດ. ຄ່ອຍນີ້ເດ້. ອ້າວ ຊິເຂົ້າທ່າໃດ? ໂອ້ ອ້າວ ບັດອອກບໍ່ໄດ້ເດ້ຫັ້ນ. ເອົາອີ່ຫຼີເຮີ້ຍ ມັນຊິເຂົ້າທ່າໃດວະ? ເອົ້າ ຊິໄດ້ບໍ່ເຂົ້າ? ເອົ້າ ເຮົາຊິເຂົ້າທ່າໃດບັດ? ບໍ່ໄດ້ດອກ ບັດອອກຫັ້ນບໍ່ໄດ້ ເບິ່ງຂ້ອຍຊິເຂົ້ານີ້ ໂຕຂ້ອຍຍັງສັ່ນໆແດ່. ເອົ້າ ໂຄມັນນີ້ບໍ່ແມ່ນໝົດຂີ້ຕົມແລ້ວ ບໍ່? ຂີ້ຕົມໝົດຫັ້ນ ມີແຕ່ຂີ້ຕົມ. ເຮັດຊິໄດ້ບໍ່ຊັ້ນ? ເອົ້າ ກໍເຊັດອອກຕິ ເຊັດອອກເສື້ອເຈົ້າທາງຫຼັງຫັ້ນ. ໂອ້ຍ ລຳບາກເນາະງານນີ້ເນາະ. ອ້າວເວີຍ ເຫັນກໍມີແຕ່ຂີ້ຕົມເດ້. ເອີຍ ບໍ່ເຫັນຫຍັງແລ້ວພີ່ນ້ອງເອີຍ ເຊັດ. ເອົາ ຄືເກົ່າ. ມັນຊິໄດ້ກິນບໍ່ແນວນີ້? ໄດ້ຢູ່ດອກ ຄ່ອຍຫັ້ນແຫຼະ. ມີແຕ່ໃສ່ຜົມຊະ. ອ້າວ ອ້າວ ເຂົ້າປຸບມີຊິຈັບປັບເລີຍບໍ່? ຊິຈັບທ່າໃດເດ້ ເອົາອອກປ່ານີ້ ມັນແຄບ ໆ. ເພາະວ່າຂ້ອຍຊິອອກມານີ້ຖືກງ່ຽງປາດຸກໂລດເດ້. ເບື້ອງນີ້ຖືວ່າຫຼາຍກວ່າເບື້ອງນັ້ນເດ້. ບັດຂ້ອຍອອກມາຕິ ຊິບໍ່ຖືກງ່ຽງປາດຸກບໍ່ບັດນີ້? ຈັກແຫຼະ. ອ້າວ ໂຢ ມີວິທີເຮັດກະຕ່ອງບໍ່? ມີຖົງບໍ່? ຕັກເອົາ. ບໍ່ມີນະ. ຫຼືວ່າຖົງແຍງ ເອົາໄປເອົາແຍງຢູ່ພຸ້ນ ໄປຕັກເອົາ. ພຸ້ນກໍເຫັນແຍງຢູ່ຫັ້ນ. ເອີ ອັນນີ້ເຮັດເປັນກະຕ່ອງຕັກເອົາ. ແນວນີ້ບໍ່ໄດ້ດອກ ຂ້ອຍຊິເຂົ້າໄປຕັກເອົາ. ຈັບ ດຽວຂ້ອຍຊິຍ່າງໄປເອົາອັນນັ້ນກ່ອນ ມັນແນມບໍ່ເຫັນຄືກັນບັດນີ້. ເອົາເຮັດເປັນກະຕ່ອງຕັກເອົາ. ພຸ້ນ ຂ້ອຍເຫັນຖົງແຍງຢູ່ຫັ້ນ ຊິຍ່າງໄປເອົາກ່ອນ. ເອີ ໂຄມມັນນີ້ກໍເບິດ. ເອົາ ດຽວຂ້ອຍໄປເອົາຖົງແຍງກ່ອນເດີ. ເອີ ໂອ້ຍ ພີ່ນ້ອງເອີຍ ມັນຕ້ອງໃຊ້ວິທີແບບໃໝ່ນະ. ຖ້າໃຊ້ແບບເກົ່າແບບເດີມນີ້ ຢ້ານອອກມານີ້ ໂຕເຈົ້າຂອງຊິຖືກງ່ຽງປາດຸກ. ບໍ່ໄຫວແລ້ວ ພຸ້ນແຍງຢູ່ພຸ້ນ ໄປເອົາແຍງກ່ອນ. ທີແລກເຮົາກໍເຫັນແຕ່ຫູປາດຸກ ເອີ ເຫັນແຕ່ປາດຸກ. ບັດນີ້ມາ ເອົາວ່າຊິເອົາປາດຸກແລ້ວມາພໍ້ຫູອຽນບັດນີ້ ຫຼືວ່າຫູປາໄຫຼ. ຫູປາໄຫຼ ຫູບັກໃຫຍ່ເດ້ ເກືອບສ່ຳແຂນພຸ້ນ ຫູໃຫຍ່. ຄັນເປັນໂຕນີ້ຄືຊິໃຫຍ່. ຫູໃຫຍ່ ຫູປາໄຫຼ. ທີແລກກໍວ່າຊິເອົາແຕ່ປາດຸກພີ່ນ້ອງ. ຫູມັນແຕ່ບໍ່ຈົກ. ບັດນີ້ມາພໍ້ຫູປາໄຫຼອີກ ຈຳເປັນຕ້ອງເອົານຳເລີຍ. ໂອ້ ແຂນຂ້ອຍບາດ ມັນຖືກອັນນີ້ ຖືກຮອຍ. ເຈົ້າບໍ່ຄ່ອຍ ຂຸດເອົາ. ຄິດວ່າຊິເອົາແຕ່ປາດຸກແລ້ວເວີຍເນາະ ພໍ້ຫູປາໄຫຼ ຂຸດເອົາປາໄຫຼອີກ ຂຸດຫູອຽນ ເຫັນຫູໃຫຍ່ ພັດຢາກໄດ້ອີກ ຢູ່ໃນບຸຍນັ້ນ ລູກມັນຫັ້ນໃດ ຈະເຫັນບໍ່ລູກມັນຫັ້ນ? ເອີ ໂຕນ້ອຍໆ ມັນເຂົ້າໄປທາງຫຼັງພຸ້ນແຫຼະ. ຮູ້ບໍ່ບ່ອນຈະຂຸດຫັ້ນ? ມັນຊິລົງມານີ້ບໍ່ຈັກໂຕບາງຢ່າງນີ້. ຈົກເອົາອຽນແດ່ ຈົກເອົາປາດຸກແດ່. ອອກມາແລ້ວພີ່ນ້ອງເອີຍ ພີ່ ເອົາອອກມາແລ້ວ ທັງພານເພິ່ນ. ໂອ້ໂຕ ອຽນໃຫຍ່ ບໍ່ທຳມະດາ ກະຍ້ອນຫູມັນໃຫຍ່ເນາະ. ເອີ ໂທ້ ພໍດີຕົ້ມເລີຍພີ່ນ້ອງເອີຍ ໃຫຍ່ຄັກນີ້ ສ່ຳອັນນີ້ເດ້. ໂອ້ ໃຫຍ່ ໃຫຍ່ ໃຫຍ່. ໂອ້ ພີ່ນ້ອງເອີຍ ໃຫຍ່ຄັກອີ່ຫຼີ. ປາໂທ້ ປາໄຫຼ ປາໄຫຼ. ອັນນີ້ອຽນຂອງແທ້ ແຕ່ວ່າມັນບໍ່ມີຫູ. ເປັນໃດ ເພິ່ນຍັງເຂົ້າໃນພຸ້ນ. ຫູອ່ຽນ. ໂອ້ ມັນສຸດສ່ຳນັ້ນເນາະ.